ຄ້າ, ກ່ຽວກັບການປົກຄອງ, ກ່ຽວກັບສັນຊາດ, ກ່ຽວກັບການລົງທຶນ ແລະ ກໍກ່ຽວກັບການຕ່າງປະເທດ ຈະກຳນົດລະອຽດພີ່ນ້ອງ. ນອກຈາກນັ້ນແລ້ວພີ່ນ້ອງ ເຮົາຈະເຮັດເຣເຟີຣັນດອມ ກ່ຽວກັບເລື່ອງວ່າລະບອບ ຈະເອົາລາຊາທິປະໄຕບໍ່ ຫຼືຈະເອົາປະຊາທິປະໄຕໂດຍບໍ່ມີພະເຈົ້າມະຫາຊີວິດ. ເຮັດເຣເຟີຣັນດອມຖາມຄົນລາວ ຢາກມີປະມຸກໄວ້ເປັນໜ້າຕາບ້ານເມືອງບໍ່ ຫຼືວ່າບໍ່ຢາກມີ? ຕ້ອງເຮັດເຣເຟີຣັນດອມໂຕນີ້. ບໍ່ໄດ້ເລືອກຕັ້ງ ແຕ່ເຮັດເຣເຟີຣັນດອມ ຖາມປະຊາຊົນທັງປະເທດ. ອັນນີ້ແຫຼະ ຖ້າຈະເຮັດກໍແມ່ນເບື້ອງຕົ້ນກໍຈະມັນປະມານນັ້ນ ປະມານນັ້ນ. ກໍເຮົາກໍເຂົ້າໃຈວ່າມັນງ່າຍ. ຕຳຫຼວດບາດນີ້ ທະຫານບາດນີ້ ທີ່ຈະປ່ຽນແປງຕຳຫຼວດທະຫານນີ້ ທະຫານຈະໃຫ້ເລືອກເອົາຄົນທີ່ມີຄວາມຮູ້ ຢ່າງໜ້ອຍຈົບການສຶກສາ ປ.6 ສຸຂະພາບດີ. ທະຫານໃສ່ຊື່ວ່າເປັນກອງທັບແຫ່ງຊາດ ບໍ່ໃຫ້ກ່ຽວພັນກັບການເມືອງ. ຖ້າຢາກຫຼິ້ນການເມືອງໃຫ້ລາອອກຈາກທະຫານ. ຕຳຫຼວດຄືກັນ ບໍ່ໄດ້ຫຼິ້ນການເມືອງ ເປັນຕຳຫຼວດອາຊີບ ເປັນໂປຣເຟສຊັນນອລ ແຕ່ໃຫ້ຈະຂຶ້ນກັບແຕ່ລະແຂວງຕຳຫຼວດຂອງໃຜຂອງມັນ. ໃຫ້ແຕ່ລະແຂວງເປັນຜູ້ກຳກັບເລື່ອງຕຳຫຼວດ ສະເຕດໃຜສະເຕດມັນ. ແຂວງສະຫວັນນະເຂດກັບຕຳຫຼວດສະຫວັນນະເຂດ ຂຶ້ນກັບຕຳຫຼວດສະຫວັນນະເຂດ. ບໍ່ໄດ້ມາຂຶ້ນກັບຕຳຫຼວດກົມແຫ່ງຊາດ ບໍ່ມີ ຕຳຫຼວດໃຜຕຳຫຼວດມັນ. ນີ້ ແຕ່ມາປະຊຸມກັນແຕ່ລະປີມີບໍ່? ມີ ແລກປ່ຽນກັນ. ຕຳຫຼວດໂຕຣົງໂຕ ຕຳຫຼວດເກເບັກ ເຂົາກໍປະຊຸມລວມກັນ. ນອກຈາກນັ້ນແລ້ວຈະໃຫ້ມີຕຳຫຼວດເຟເດໂຣ. ຕຳຫຼວດເຟເດໂຣນີ້ສາມາດໄປກວດຕຳຫຼວດແຂວງໄດ້ ເທົ່ານັ້ນຊື່ໆ. ໄປຕິດຕາມຄວາມຄືບໜ້າວ່າແຂວງແຕ່ລະແຂວງນັ້ນໃຫ້ຕຳຫຼວດສໍ້ລາດບັງຫຼວງບໍ່? ໃຫ້ຕຳຫຼວດຂົ່ມເຫງປະຊາຊົນບໍ່? ປະຕິບັດງານຈັ່ງໃດ? ສູນກາງສາມາດໄປກວດໄດ້ ເໝືອນດັ່ງປະເທດການາດານີ້ ຕຳຫຼວດເຟເດໂຣເຂົາເບິ່ງໄດ້. ຖ້າເລື່ອງເປັນຄວາມໝັ້ນຄົງ ແມ່ນຕຳຫຼວດເຟເດໂຣເປັນຜູ້ກຳກັບ. ຖ້າເປັນເລື່ອງພາຍໃນ ເລື່ອງການຂີ້ລັກມັກສົກ ການປຸ້ນ ການຂ້າ ການຄ້າຢາເສບຕິດ ແມ່ນຕຳຫຼວດພາຍໃນແຂວງນັ້ນຕ້ອງເຮັດວຽກ. ນີ້ ປະມານນັ້ນແຫຼະ. ທະຫານ ຕຳຫຼວດ ຂ້າລາຊະການ ກໍແຂວງໃຜແຂວງມັນ. ຜູ້ແທນ ສະພາຜູ້ແທນ ແມ່ນຂຶ້ນມາສູນກາງ. ຕັ້ງຢູ່ໃສ? ຈະຢູ່ວຽງຈັນກໍໄດ້. ແຕ່ຜູ້ແທນເຫຼົ່ານັ້ນມີໜ້າທີ່ເບິ່ງແຂວງໂຕເອງ, ລາຍງານແຂວງໂຕເອງ ພີ່ນ້ອງນະ. ກໍຈະປ່ຽນໄປ ເລີ່ມໆໄປຈັ່ງຊັ້ນແຫຼະ. ຈະໃຫ້ສິດໃຫ້ສຽງປະຊາຊົນນັ້ນແນ່ນອນຢູ່ແລ້ວເນາະ. ປະມານນີ້ເດີລູກຫຼານ. ມັນມີຫຼາຍຢ່າງທີ່ຈະປະຕິຮູບນັ້ນນະ ການສຶກສາ ສາທາລະນະສຸກ ໂຍທາ ເຫັນບໍ່ລະ? ເທັກໂນໂລຢີ ຕ້ອງເອົາຈິງເອົາຈັງ. ເທັກໂນໂລຢີ ຂ້າພະເຈົ້າວ່າຄືຊິບໍ່ຍາກ. ເຊີນເອົາເທັກໂນໂລຢີຂອງລາວໃນຕ່າງປະເທດ ແຕ່ລະປະເທດກັບມາ ໄປເຊື້ອເຊີນເອົາມາ. ຖ້າເຂົາເຈົ້າບໍ່ຢູ່ເລີຍກໍຕາມ ໃຫ້ເຂົາເຈົ້າກັບມາ 6 ເດືອນ ມາຊ່ອຍ 5 ເດືອນ 6 ເດືອນ. ບໍ່ໝາຍຄວາມວ່າຈະຕ້ອງກັບມາຢູ່ກໍໄດ້ ຊ່ອຍທາງໄກກໍໄດ້. ເທັກໂນໂລຢີຫັ້ນ ຄົນລາວມັນຈະເລີນຂະໜາດວ່າຊ່ອຍຢູ່ໃສກໍໄດ້ພີ່ນ້ອງເນາະ. ອັນນີ້ສຳຄັນເດ້. ຄົນລາວນີ້ເກັ່ງເດ້. ແຕ່ວ່າເປັນຫຍັງທຸກມື້ນີ້ລາວຈັ່ງເປັນແບບນີ້? ເປັນຫຍັງຄົນຈັ່ງດູຖູກລາວແບບນີ້? ກໍຍ້ອນລັດທິອັນນີ້ ມັນເປັນລັດທິທີ່ປິດແຄບໂຕເອງ. ມັນເປັນລັດທິທີ່ເຫັນແກ່ໂຕເອງ. ບັກທອງລຸນຢູ່ໃນອຳນາດມາ 50 ປີແລ້ວ ບໍ່ມີລົງຈັກເທື່ອ. ບັກສອນໄຊກໍຢູ່ໃນອຳນາດມາ 50 ປີແລ້ວ ສືບຕັ້ງແຕ່ພໍ່ເຖິງລູກ ບໍ່ມີປ່ຽນແປງ ເປັນຜະເດັດການມາຕະຫຼອດ. ຫົວຄິດບັກທອງລຸນມັນປູ້ເບິດແລ້ວ ມັນໃຊ້ການບໍ່ໄດ້ ເງິດແລ້ວ ຄວາມໂງ່ຄວາມເຫງົ້າ ຄວາມຕູບເຕົ້າຕູນມັນນັ້ນ. 50 ປີຢູ່ໃນອຳນາດ ເຮັດຫຍັງບໍ່ໄດ້. ຄູ່ມື້ນີ້ນະ ເຫັນເມືອງລາວແລ້ວ ຂ້າພະເຈົ້າ ໂອ້ຍ ອຸກໃຈນຳ. 50 ປີແລ້ວ ໄປຂໍທານເຂົາມາເຮັດທາງກໍບໍ່ແລ້ວຈັກເທື່ອ. ຂີ້ຝຸ່ນເຕັມບ້ານເຕັມເມືອງ ໄງ່ກຸບ. ຍາມຂີ້ຝຸ່ນກໍເປັນຂີ້ຝຸ່ນ ຍາມຂີ້ຕົມກໍເປັນຂີ້ຕົມ. ຄົນລາວຕິດຢາເສບຕິດ ຄົນລາວມອມເມົາເລື່ອງເຫຼົ້າ. ຕໍ່ໄປນີ້ ກົດໝາຍຈະສ້າງໃໝ່. ເດັກນ້ອຍຕ່ຳກວ່າ 18 ປີ ຖ້າໃກ້ຊິດກັບຢາມອມເມົາ ເອົາໂທດພໍ່ແມ່ ເອົາໂທດລູກພ້ອມ. ຕ້ອງເອົາໄປດັດສ້າງ ຕ້ອງເອົາໄປອົບຮົມ ຕ້ອງເອົາໄປຝຶກ ໄປເຂົ້າຄ້າຍ ເປັນຄົນຝຶກ ຮຽນຮູ້ ປັບທັດສະນະຄະຕິ ປັບນິໄສໃຈຄໍໃໝ່ເບິດ. ເດັກນ້ອຍລາວດຽວນີ້ເສຍຫຼາຍ ແຕ່ຂ້າພະເຈົ້າເບິ່ງໃນເມືອງລາວນີ້ນະ ເດັກນ້ອຍ ສະບາຍດີທັບທິມ 10 ປີ 8 ປີ 9 ປີ 10 ປີ ລົວເລງແລ້ວ ມອມເມົາແລ້ວ ເຫຼົ້າຢາປາແປ້ງນັ້ນ ເສຍຫຼາຍດຽວນີ້ເດັກນ້ອຍນະ. ຂ້າພະເຈົ້າຈະແບນລະບໍລິສັດເບຍລາວ. ຖ້າຍັງຂາຍໃຫ້ເດັກນ້ອຍ ຍັງບໍ່ໂຄສະນາ ຍັງບໍ່ອອກແຮງງານນັ້ນ ຂ້າພະເຈົ້າຍຸບບໍລິສັດເບຍນັ້ນເລີຍ. ເຫັນບໍ່? ຂ້າພະເຈົ້າຈະຍຸບຖິ້ມເລີຍ ມ້າງຖິ້ມເລີຍພີ່ນ້ອງ. ມັນເປັນແນວນັ້ນ. ການໂຄສະນາຊວນເຊື່ອກິນເບຍນັ້ນ ມັນເກີນຂອບເຂດ. ນັ້ນແຫຼະ ຄູ່ມື້ນີ້ເດັກນ້ອຍນັ້ນເມົາ ຢາບ້າກໍກິນ ຊາວໜຸ່ມຍິງສາວສັກຕາຍເດິກໆ ກິນຢາບ້າ. ເຫັນແລ້ວເສຍພາບພົດເບິດຄົນລາວ ເສຍເບິດ. ເຂົາທຳລາຍເຮົາ ເຂົາມອມເມົາເຮົາ. ໂທດຢາເສບຕິດ ບໍ່ໄດ້ປະຫານຊີວິດ ແຕ່ກັກຂັງຕະຫຼອດຊີວິດ. ຖ້າຜູ້ໃດຄ້າຢາເສບຕິດລາຍໃຫຍ່ ຂັງຕະຫຼອດຊີວິດ ພີ່ນ້ອງນະ. ດັ່ງນັ້ນ ຜູ້ຄ້າເລັກຄ້ານ້ອຍນີ້ ຕຳຫຼວດປະຈຳໝູ່ບ້ານ ເຈົ້າໜ້າທີ່ປະຈຳໝູ່ບ້ານຕ້ອງຮູ້ຈັກ ຕ້ອງເຮັດວຽກ. ມັນຕ້ອງແກ້ໄຂເບິດ ພີ່ນ້ອງເອີຍ. ບັກທອງລຸນມັນວ່າ ມັນຍຶດຖືລັດທິຄອມມິວນິດ ມັນວ່າໃຫ້ເຊື່ອໝັ້ນພັກລັດວ່າຊັ້ນ. ກະຈັ່ງຊັ້ນແຫຼະພີ່ນ້ອງ. ຄວາມຄິດເກົ່າໆເນົ່າເໝັນຂອງມັນຫັ້ນນະ ຄວນຈະໂລະຖິ້ມຊະ ຄວນຈະທຳລາຍຖິ້ມຊະ ລັດທິຂອງມັນນັ້ນ ລັດທິຄອມມິວນິດມັນນະ. ໂທດເດີພີ່ນ້ອງເດີ ເປັນຫວັດໜ້ອຍໜຶ່ງ. ຄວນປ່ຽນແປງຊະເລື່ອງນີ້ນະ. ພໍແລ້ວ ຫາທາງອອກຊະ ພັດທະນາປ່ຽນແປງຊະ ລວມລາວຄັ້ງໃໝ່ຊະ. ເຫັນບໍ່ລະ? ເຫຼົ້າຢາປາແປ້ງນີ້ ຕາມບ້ານນອກບ້ານນາ ຖ້າບໍ່ມີໃບອະນຸຍາດຂາຍບໍ່ໄດ້. ຫ້າມຂາຍເຫຼົ້າຂາຍເບຍ ຕ້ອງມີໃບອະນຸຍາດຂາຍເຫຼົ້າ. ເຂົາກວດຂັນເດ້ ບໍ່ໃຫ້ຄົນຮ້ານເລັກຮ້ານນ້ອຍເອົາໄປຂາຍຕາມນັ້ນບໍ່ໄດ້. ປາງບຸນ ເອົາໄປມອມເມົາເດັກເລັກນ້ອຍບໍ່ໄດ້. ຕ້ອງມີໃບອະນຸຍາດຂາຍເຫຼົ້າ. ຈັດງານກໍຕ້ອງມີໃບອະນຸຍາດ. ຖ້າຈະມາເສບກັນປຶ້ມໆ ແລ້ວຈັດງານຂຶ້ນມາເອົາເຫຼົ້າມາເທກັນນີ້ ຖືກປັບໃໝພີ່ນ້ອງ. ບໍ່ໄດ້. ໃນຕ່າງປະເທດນີ້ບໍ່ໄດ້ໃດ໋. ຢູ່ບ້ານຂ້າພະເຈົ້ານີ້ ຖ້າເປັນສ່ວນຕົວໄດ້ຢູ່. ຖ້າເຈົ້າໄປຈັດງານແບບເຊີນຄົນມານີ້ ອັນນ່າ ຕ້ອງໄດ້ຈ່າຍເງິນ ຕ້ອງໄດ້ຂໍອະນຸຍາດວ່າເຈົ້າຈັດງານເພື່ອຫຍັງນະ ພີ່ນ້ອງ. ສະມາຄົມຕ່າງໆທີ່ຂ້າພະເຈົ້າເຄີຍຢູ່ນີ້ ຕ້ອງໄດ້ຂໍອະນຸຍາດຈາກແຂວງພຸ້ນໃດ ໃບອະນຸຍາດຂາຍເຫຼົ້າ ຫຼືວ່າໃບອະນຸຍາດກິນເຫຼົ້າ. ຖ້າເດັກນ້ອຍຕ່ຳກວ່າ 18 ປີກິນນະ ຍຸບເລີຍ ຍຶດໃບອະນຸຍາດເລີຍ ຮຽກຮ້ອງຂຶ້ນສານຈັບ ເປັນຄະດີເລີຍ ພີ່ນ້ອງ. ນີ້ ອັນນີ້ແຫຼະ ຖ້າວ່າມີການປ່ຽນແປງຂະໜາດນີ້ນະ ປະເທດລາວເຮົາຈັ່ງຊິດີຂຶ້ນ ຈັ່ງຊິຈະເລີນຂຶ້ນ. ໄຟໄໝ້ 35 ຫຼັງຄາເຮືອນ ດັບເພີງໄປບໍ່ທັນ ໜີບໍ່ເຊືອດນ້ຳມັນພັກລັດ ບໍ່ມີຫູມືນຕາເບິ່ງ. ແມ່ນ ນີ້ແຫຼະ ມັນມີຫຼາຍຢ່າງທີ່ຈະປະຕິຮູບ ຈະປ່ຽນແປງ ມັນຫຼາຍໂພດເນາະ. ອັນໃດກໍເສຍເບິດ ອັນໃດກໍລ້າຫຼັງເບິດ ອັນໃດກໍເປື່ອຍເຫຍື່ອຍເບິດ ມັນເນົ່າເບິດທັງກະດູກແລ້ວ. ຕົ້ນຕໍກໍມາຈາກບັກທອງລຸນກັບບັກສອນໄຊ. ພວກສູລາອອກຊະ ຍຸບພັກຄອມມິວນິດຊະ ຟື້ນຟູລັດທິປະຊາທິປະໄຕຊະ ໃຫ້ທຸກຄົນມີສິດມີສຽງໃນການຮ່ວມມື ແລະ ພັດທະນາຊາດ, ປົກປ້ອງຊັບພະຍາກອນຂອງລາວ, ຊັບສິນແຜ່ນດິນລາວ, ດິນດອນຕອນຫຍ້າລາວ, ອາຊີບຂອງລາວ ຄວນປົກປັກຮັກສາໄວ້, ບໍ່ໃຫ້ຕ່າງຊາດມາລົບກວນ. ຄົນຫວຽດນາມກັບໄປບ້ານເຈົ້າ, ຊາຍແດນຕ້ອງເຂັ້ມງວດ. ນີ້ ອັນນີ້ສຳຄັນ. ນັ້ນແຫຼະ ຍາມໃດກໍຊົມເຊີຍ ຊົມເຊີຍກັນຢູ່, ມັນກໍເລີຍເປັນແບບນີ້. 50 ປີແຫ່ງຄວາມຫາຍະນະ, 50 ປີແຫ່ງຄວາມລົ້ມເຫຼວ. ເຂດເມືອງໂພນໂຮງ ຕົ້ມເຫຼົ້າຫຼາຍທີ່ສຸດ, ບໍ່ມີກົດໝາຍຫຍັງ. ນັ້ນແຫຼະ ຄັນຕົ້ມເຫຼົ້າ ມັນກໍຜິດກົດໝາຍຢູ່ແລ້ວ. ແລ້ວເລື່ອງຄວາລິຕີຂອງມັນອີກ ພີ່ນ້ອງ, ເລື່ອງຄຸນນະພາບຂອງມັນອີກ. ເຈົ້າໃສ່ເສດຫຍັງ? ເຈົ້າໃສ່ອັນປະສົມຫຍັງ? ຫຼັກສູດອີ່ຫຍັງເຈົ້າມາຕົ້ມເຫຼົ້າ? ຄົນກິນແລ້ວເປັນອັນຕະລາຍບໍ່? ຕ້ອງເອົາໄປກວດກາຜ່ານຫ້ອງແລັບເບິດ, ຕ້ອງແຈ້ງໃຫ້ຮູ້ເບິດເລື່ອງສ່ວນປະສົມ, ສ່ວນປະກອບ. ນີ້ແຫຼະສຳຄັນພີ່ນ້ອງ. ແຕ່ປະຊາຊົນມີສິດຕົ້ມບໍ່? ມີສິດຕົ້ມ, ມີສິດຕົ້ມຢູ່ໃນຂອບເຂດ. ປະຊາຊົນຕົ້ມໄດ້ ເຫຼົ້າພື້ນເມືອງຫັ້ນນະ ເຮັດໄດ້, ເຫຼົ້າຂາວພື້ນເມືອງຕົ້ມໄດ້, ແຕ່ຕົ້ມໄດ້ໃນຂອບເຂດໃດ. ເຈົ້າຊິຕັ້ງເປັນບໍລິສັດຂາຍບໍ່ໄດ້. ຖ້າຕັ້ງບໍລິສັດຂາຍຕ້ອງຂໍໃບອະນຸຍາດ, ຕ້ອງຖືກກວດກາທຸກທິດທຸກມື້. ຖ້າຈະຕົ້ມເຫຼົ້າໃຊ້ປະຈຳບຸນປະຈຳບ້ານຂອງເຈົ້າ, ທ້ອງຖິ່ນຂອງເຈົ້າ ກໍບໍ່ໄດ້ວ່າກັນ, ແຕ່ຕ້ອງກວດສອບ. ນາຍບ້ານຕ້ອງຮູ້, ເຈົ້າເມືອງຕ້ອງຮູ້ ແລະ ຮູ້ຈັກສ່ວນປະສົມສ່ວນປະກອບ. ແຕ່ຂາຍບໍ່ໄດ້, ຈຳໜ່າຍບໍ່ໄດ້. ເຈົ້າຈະໄດ້ໃຊ້ໃນທ້ອງຖິ່ນເຈົ້າ ໃຫ້ໄດ້ຢູ່ຄືເກົ່າ, ແຕ່ສະໄໝກ່ອນກໍເຮັດໄດ້, ແຕ່ບໍ່ໄດ້ເປັນໂຮງງານເດ້. ຂ້າພະເຈົ້າເຫັນແມ່ຕູ້ຂ້າພະເຈົ້າຕົ້ມນີ້ ຕົ້ມບໍ່ ຊິງານດອງບໍ່ກໍຕົ້ມ. ແຕ່ບໍ່ໄດ້ມີເຄມີຫຍັງໃດ, ເຮັດເຫຼົ້າຂາວເຫຼົ້າໂທຈັ່ງຊີ້ນະ, ກໍເຮັດກິນກັນໃນບຸນຊື່ໆ. ບຸນປະຈຳປີ, ບຸນຂຶ້ນເລົ້າເຂົ້າບໍ, ບຸນເດືອນຫົກບໍ, ຕົ້ມງານບຸນຊື່ໆໄດ້, ໃຫ້ອະນຸຍາດ. ເລື່ອງຢາເສບຕິດນີ້ຈຳກັດສຸດໆເລີຍແຫຼະ. ນີ້ແຫຼະພີ່ນ້ອງ, ລູກຫຼານຈັ່ງຊິຕະຫຼອດປອດໄພ, ລູກຫຼານຈັ່ງຊິຢູ່ລອດ. ເລື່ອງຕ່າງປະເທດ, ການສຶກສາເປັນສຳຄັນທີ່ສຸດ. ຕຳລາສຶກສາ, ນັກຮຽນນັກສຶກສານັ້ນຄືແວ່ນແຍງ, ຄືອະນາຄົດ. ລູກຫຼານຕ້ອງໃຫ້ຄວາມສຳຄັນເຂົາ, ໃຫ້ທຸກຄົນໄດ້ຮັບການສຶກສາ, ໃຫ້ທຸກຄົນໄດ້ໄປຮຽນ, ງົບປະມານຕ້ອງຊ່ວຍເຫຼືອເຂົາ. ໄປຮຽນຕ່າງປະເທດຕ້ອງໄດ້ງົບປະມານຈາກລັດຖະບານ, ທຶນຊ່ວຍເຫຼືອຈາກຕ່າງປະເທດ.